ແນະນຳຕົວເອງ. ເຈົ້າ ສະບາຍດີ. ກ່ອນອື່ນຂໍແນະນຳຕົວເອງເນາະ. ຊື່ກໍຊື່ວ່າຕາວັນ ຮຽນຢູ່ University of Adelaide. ຄອສ ມາຮຽນ ໂປຣແກຣມທີ່ຮຽນແມ່ນ Master of Education ເມເຈີກະ Technology and Mathematics. ມາຢູ່ນີ້ກໍໄດ້ເກືອບປີແລ້ວ. ມີຄວາມຮູ້ສຶກແນວໃດຕໍ່ກັບການມາຮຽນຢູ່ອາດີເລດ? ມາຮຽນຢູ່ນີ້ກໍຮູ້ສຶກວ່າທຸກສິ່ງທຸກຢ່າງກໍລາບລື່ນເນາະ, ຮູ້ສຶກວ່າທຸກສິ່ງທຸກຢ່າງມັນ ເບິ່ງກ້ອງ ເບິ່ງກ້ອງ ມັນກໍບໍ່ຍາກເທົ່າທີ່ຄິດໄວ້ໃນເບື້ອງຕົ້ນເນາະ. ກໍຮູ້ສຶກວ່າທຸກໆຢ່າງກໍຖືວ່າໃຫຍ່ກວ່າທີ່ຄິດໄວ້. ໃຫຍ່ແນວໃດ? ແຕ່ກີ້ອາດຈະຄິດວ່າ ເຮົາອາດຈະມາຢູ່ນີ້ກໍຢູ່ໃນພັກເນາະ, ອາດຈະຍ່າງທ່ຽວໂຮງຮຽນເອົາ, ແຕ່ມາເບິ່ງຕົວຈິງແລ້ວ ເຮົາກໍໄດ້ໃຊ້ລົດສາທາລະນະເນາະ, ໃຊ້ລົດເມ ລົດໄຟ ຫຼືວ່າແທຣມກໍງ່າຍເນາະ, ເຮົາສາມາດຢູ່ໃສກໍໄດ້ວ່າຊັ້ນໄປ, ບໍ່ຈຳເປັນຕ້ອງຢູ່ໃນແຄມປັສກໍໄດ້ເນາະ, ງ່າຍ. ເປັນຫຍັງຈຶ່ງເລືອກອາດີເລດ? ເປັນຫຍັງຄືບໍ່ເລືອກເມືອງອື່ນ? ກໍມີຫຼາຍໆເຫດຜົນທີ່ວ່າມາຮຽນຢູ່ອາດີເລດ. ອັນທີໜຶ່ງກ່ອນໝູ່ໝົດກໍແມ່ນຢູ່ອາດີເລດນີ້ກໍຮູ້ສຶກວ່າມັນ ເກນທີ່ເຂົາຮັບນີ້ກໍຖືວ່າ flexible ພໍສົມຄວນເນາະ. ຕົວຢ່າງວ່າ IELTS ນີ້ກໍ 6 ກໍສາມາດເຂົ້າມາຮຽນໄດ້ລະ. ກໍເລີຍເລືອກມານີ້ ຮູ້ສຶກວ່າມັນ secure ໄວ້ກ່ອນ ເຂົ້າໃຈໄໝ? ໂອເຄ. ອັນທີສອງກໍສະພາບອາກາດນີ້ກໍຮູ້ສຶກວ່າຕາມທີ່ເຊັກເບິ່ງນີ້ ອາກາດກໍດີເນາະ, ຄ່ອນຂ້າງເຢັນ. ບໍ່ຮ້ອນເກີນໄປ ແລ້ວກໍບໍ່ໜາວເກີນໄປ ຖ້າທຽບໃສ່ລັດອື່ນໃນລັດ. ອັນທີສາມເນາະ, ອັນທີສາມມາກໍແມ່ນ ໂຮງຮຽນຢູ່ນີ້ກໍຖືວ່າມີຟີລທີ່ຕົວເອງຖືກກັບຕົວເອງຫຼາຍ. ອັນນັ້ນແມ່ນສາມເຫດຜົນຫຼັກ. ແລ້ວມີຄຳແນະນຳແນວໃດທີ່ຈະຝາກໄວ້ກັບລຸ້ນນ້ອງຜູ້ທີ່ຈະມາຮຽນຢູ່ມະຫາໄລຢູ່ອາດີເລດ? ອໍ ຖ້າຈະມາອາດີເລດນີ້ເນາະ ກະບໍ່ມີຫຍັງຕ້ອງຄິດໜັກຫຼາຍເນາະ, ເພາະວ່າມະຫາໄລ ສາມມະຫາໄລນີ້ກະຖືວ່າການທີ່ເຂົາອອຟເຟີໃຫ້ເຮົາມັນກະຄືກັນເນາະ, ຟີລໃນການຮຽນ ຄະແນນທີ່ເຂົາຕ້ອງການກະຄືກັນ, ແລ້ວກະມີທຸກໆໂຮງຮຽນກະມີຫ້ອງການອອສເອດຄອຍໃຫ້ການຊ່ວຍເຫຼືອມາດຕະຖານຄືກັນເນາະ. ມີແຕ່ວ່າເຮົາເລືອກໃນແມ່ນວ່າເຮົາຊິມາຮຽນຫຍັງເນາະ, ແລ້ວກະເບິ່ງແຟັກຄໍຕີ້ ເບິ່ງໃນເວັບ ເບິ່ງວ່າໂຮງຮຽນນັ້ນເຂົາອອຟເຟີແນວໃດທີ່ຖືກໃຈໃນຟີລຂອງຕົວເອງຮຽນເທົ່ານັ້ນແຫຼະເນາະ. ຂອບໃຈຫຼາຍໆ.